ຮັລໂຫຼ ຢູທູບ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ຂ້ອຍຊິມາວ່າດ້ວຍເລື່ອງການເປີດປິດໜ້າຈໍໄອໂຟນ ນັບແຕ່ລຸ້ນ 12 Pro Max ຂຶ້ນໄປເນາະ, 12 Pro Max ຂຶ້ນໄປ. ອັນຕ່ຳກວ່ານັ້ນຂ້ອຍກໍບໍ່ຮູ້ວ່າສະເປັກຂອງ iOS ມັນຊິປ່ຽນຫຼືບໍ່ເນາະ. ແຕ່ວ່າຂ້ອຍຊິ ຄືຂ້ອຍໃຊ້ທຸກມື້ນີ້ແມ່ນ 12 Pro Max ເນາະ, ໄອໂຟນ 12 Pro Max. ແຕ່ກີ້ເຮົາກົດປຸ່ມຂວາມືເນາະ ຄ້າງໄວ້ເນາະ, ແຕ່ວ່າດຽວນີ້ມັນຈະໃຊ້ບໍ່ໄດ້ແລ້ວເນາະ. ຄ້າງໄວ້ແລ້ວມັນຈະມີປຸ່ມໃຫ້ເຮົາເລື່ອນເປີດປິດ ຫຼືວ່າ Restart ທັງຫຼາຍແຫຼະ. ແຕ່ວ່າຄູ່ມື້ນີ້ມັນບໍ່ໄດ້ແລ້ວເນາະ. ສົມມຸດເຮົາອັບເດດເວີຊັນເນາະ ສຳລັບນັບແຕ່ 12 ຂຶ້ນໄປຫາ 12 Pro Max ແລ້ວກະຂຶ້ນໄປ 12 12 14 15 16 ເນາະ. ເຮົາກົດເຂົ້າໄປຄ້າງໄວ້ແລ້ວ ມັນຈະເປັນແຕ່ ອີ Siri ຂຶ້ນມາເນາະ, ກໍຄືແບບ ຫຼືເປັນ voice over ຫັ້ນແຫຼະເນາະ ຄວາມໝາຍເນາະ. ວິທີປິດ ເຮົາຊິປິດໄດ້ແບບນີ້ ເຮົາຊິປິດແບບໃດເນາະ? ກໍຄືກົດປຸ່ມຂວາ ແລະ ປຸ່ມເພີ່ມສຽງຂ້າງຊ້າຍ ກົດຄ້າງໄວ້ພ້ອມໆກັນເນາະ ແບບຊີ້ເນາະ. ເດ້ ມັນກໍຈະຂຶ້ນຄຳວ່າເລື່ອນເພື່ອປິດເນາະ. ເຮົາຢາກປິດເຄື່ອງ ເຮົາກໍເລື່ອນປິດ ໂທສຸກເສີນບໍ ຫຼືວ່າເຮົາຢາກຍົກເລີກ ເຮົາ